ສະບາຍດີທຸກທ່ານເນາະເຈົ້າ. ສຳລັບບົດທີສອງນີ້ແມ່ນເຮົາຈະເວົ້າເຖິງຂອບເຂດທີໜຶ່ງ ແລະ ຂອບເຂດທີສອງຂອງການປ່ອຍທາດອາຍເຮືອນແກ້ວ ວ່າຈຸດກຳເນີດຂອງມັນແມ່ນມາຈາກແຫຼ່ງໃດແດ່ເນາະເຈົ້າ. ເຊິ່ງວ່າຊິເປັນແນວໃດ ຂໍໃຫ້ທຸກທ່ານຕັ້ງໃຈຮັບຟັງ ແລະ ຮັບຊົມກັບຂ້າພະເຈົ້າເນາະເຈົ້າ. ຂ້າພະເຈົ້າຂໍເລີ່ມບົດທີສອງໄດ້ເລີຍເຈົ້າ. ເຊິ່ງວ່າທາດອາຍເຮືອນແກ້ວຂອງເຮົານີ້ແມ່ນ ຂ້າພະເຈົ້າຊາບວ່າທຸກທ່ານອາດຈະເຂົ້າຮູ້ດີແລ້ວເນາະວ່າ ທາດອາຍເຮືອນແກ້ວນີ້ຢູ່ໃນໂລກຂອງພວກເຮົາແມ່ນມີເກີດຈາກທັງສອງປະເພດເນາະ ກໍຄືເກີດຈາກທຳມະຊາດ ແລ້ວກະເກີດຈາກທີ່ມະນຸດສ້າງຂຶ້ນເອງເນາະ. ເກີດຈາກທຳມະຊາດກໍຈະແມ່ນຍົກຕົວຢ່າງກໍຄື ຕົວຢ່າງຄົນເຮົາເນາະ ຄົນເຮົານີ້ແມ່ນດູດເອົາອົກຊີເຈນເຂົ້າໄປ ແລ້ວປ່ອຍຄາບອນໄດອອກໄຊເນາະ ຫຼືວ່າກາບອນໄດອອກໄຊອອກມາເນາະເຈົ້າ CO2 ອອກມາ ຫຼືວ່າ ແຕ່ກະສິ່ງທີ່ວ່າເກີດຂຶ້ນໃນກິດຈະກຳຂອງມະນຸດ ກໍຄືຍົກຕົວຢ່າງ ກໍຈະແມ່ນຍົກຕົວຢ່າງໂຮງງານຜະລິດໄຟຟ້າຖ່ານຫີນເນາະ ເຊິ່ງວ່າກໍປ່ອຍທາດອາຍເຮືອນແກ້ວອອກມາ ຫຼືວ່າການຈູດຂີ້ເຫຍື້ອເນາະ ກໍຈະແມ່ນປ່ອຍທາດອາຍເຮືອນແກ້ວອອກມາ ເຊິ່ງວ່າເກີດຈາກກິດຈະກຳຂອງມະນຸດເນາະເຈົ້າ. ສະນັ້ນແລ້ວເນາະ ໃນໂຮງໝໍເຮົານີ້ແມ່ນຈະມີອາຍແກັສທຳມະຊາດນີ້ທີ່ເກີດໄດ້ຫຼາຍສຸດນີ້ແມ່ນຈະມີຫ້າຊະນິດເນາະ ເຊິ່ງວ່າກໍຈະມີ ໄນຕຣັດອອກໄຊເນາະ ມີອົກຊີເຈນ ມີກາບອນໄດອອກໄຊ ແລ້ວກະ ອາຍກາສທາງການແພດເນາະ ແລ້ວກະ ໄນໂຕຣເຈນເນາະ. ເຊິ່ງວ່າຫົວໜ່ວຍທຽບເທົ່ານີ້ແມ່ນເພິ່ນ ໃນລະດັບສາກົນນີ້ແມ່ນເພິ່ນໄດ້ມີການຄິດໄລ່ເນາະ ໂດຍໝາຍເຖິງວ່າມີຄວາມເປັນໄປໄດ້ທີ່ຈະເຮັດໃຫ້ເກີດໂລກຮ້ອນ ຫຼືວ່າ GWH ຄ່າຄວາມເປັນໄປໄດ້ທີ່ເຮັດໃຫ້ເກີດໂລກຮ້ອນເນາະ ຫຼືວ່າໂດຍຄິດໄລ່ເປັນ CO2e ເນາະ ຫຼືວ່າໄດອອກໄຊທຽບເທົ່າເນາະ ຫຼື equivalent ເນາະ. ເຊິ່ງວ່າຍົກຕົວຢ່າງກໍຄືວ່າ ຖ້າຫາກວ່າ GWP ຂອງແກັສເທົ່າກັບສອງ ສະແດງວ່າແກັສທີ່ປ່ອຍອອກມາຈຳນວນ1 ກິໂລກຣາມ ຈະເທົ່າກັບທາດອາຍກາບອນໄດອອກໄຊທຽບເທົ່າເປັນຈຳນວນ2 ກິໂລກຣາມ. ໂດຍໂຕນີ້ ຂ້າພະເຈົ້າຂໍອະທິບາຍອີກຄັ້ງເນາະ ກໍຄືຍົກຕົວຢ່າງວ່າ ຍົກຕົວຢ່າງເຮົາເນາະ ໂຕນີ້ແມ່ນຍົກຕົວຢ່າງແຫຼະເນາະເຈົ້າ ກໍຄືຍົກຕົວຢ່າງວ່າ ສົມມຸດເຮົາມີ CO2 ເນາະ CO2 ເຮົານີ້ມີຄ່າ GWP ຂອງພວກເຮົານີ້ແມ່ນເທົ່າກັບສອງເນາະ ເທົ່າກັບສອງເນາະ. ສະນັ້ນແລ້ວ ສົມມຸດວ່າ CO2 1 ກິໂລກຣາມຂອງພວກເຮົານີ້ ເຮົາກໍເອົາ1 ກິໂລກຣາມຂອງ CO2 ມາຄູນໃຫ້ກັບສອງເນາະ ສອງ GWP ນີ້ເປັນຄ່າ GWP. ສະນັ້ນແລ້ວເນາະ ມັນຈະເທົ່າກັບສອງ CO2e ເນາະເຈົ້າ ຖືວ່າມີຄວາມເປັນໄປໄດ້ໃນການເຮັດເກີດໂລກຮ້ອນນີ້ແມ່ນຈະມີຢູ່ສອງຄາບອນໄດອອກໄຊທຽບເທົ່າເນາະເຈົ້າ ໂຕນີ້. ໂດຍ ເຈົ້າ ໂຕນີ້ກໍແມ່ນຕາລາງເນາະ ທີ່ເພິ່ນໄດ້ມີການສະຫຼຸບອອກມາເນາະ ເຊິ່ງວ່າຄວາມເປັນໄປໄດ້ໃນການເຮັດໃຫ້ເກີດໂລກຮ້ອນ ຫຼືວ່າ GWF ແລະ ອາຍຸຂອງທາດອາຍເຮືອນແກ້ວທີ່ວ່າເກີດຂຶ້ນເມື່ອມີການປ່ອຍອອກມາເນາະ ກໍຄື ອັນຫຼັກໆນີ້ກໍຊິແມ່ນຄາບອນໄດອອກໄຊເນາະ ເຊິ່ງວ່າອາຍຸນີ້ແມ່ນບໍ່ສາມາດກຳນົດໄດ້ເນາະ ບໍ່ແນ່ນອນ ອາດຈະເປັນຫຼາຍຈົນບໍ່ສາມາດກຳນົດໄດ້ເນາະເຈົ້າ. ເຊິ່ງວ່າຄວາມເປັນໄປໄດ້ທີ່ຈະເກີດໂລກຮ້ອນນີ້ແມ່ນມີໃນຂອບເຂດ1 ປີນີ້ແມ່ນມີຢູ່ໜຶ່ງເນາະ ໜຶ່ງ CO2 ທຽບເທົ່າເນາະ ກໍຄື ແລ້ວກໍຈະມີກາສມີເທນເນາະ ຈະແມ່ນອາຍຸ12 ປີ 25ເນາະ ກໍຄືຄວາມເປັນໄປໄດ້ແມ່ນທຽບເທົ່າກັບ CO2 ນີ້ແມ່ນຖືວ່າ25 ເທົ່າຂອງ CO2 ເລີຍເດ້ເຈົ້າ. ແລ້ວກໍຈະມີພວກ ທາດຕ່າງໆເນາະ ເຊິ່ງວ່າຈະເຫັນໄດ້ວ່າທາດຕ່າງໆນີ້ກໍຈະມີອາຍຸທີ່ວ່າແຕກຕ່າງກັນໄປ ແລ້ວກໍຈະມີຄວາມເປັນໄປໄດ້ທີ່ເຮັດໃຫ້ເກີດໂລກຮ້ອນທຽບເທົ່າກັບ CO2 ນີ້ CO2 ນີ້ແມ່ນຖືວ່າຫຼາຍເທົ່າເນາະ ຕົວຢ່າງວ່າໄນຕຣັດໄດອອກໄຊເນາະ N2O ເນາະ ກໍຈະມີຢູ່298 ເທົ່າຂອງການປ່ອຍກາສເມື່ອທຽບກັບ CO2 ເນາະເຈົ້າເນາະ ໃນ NO2 ນີ້ຈະຫຼາຍກວ່າ298 ເທົ່າເລີຍເດ້ເຈົ້າ ໂຕນີ້. ສະນັ້ນແລ້ວເນາະ ຫຼັກການພື້ນຖານ ອັນເຄື່ອງມືຂອງພວກເຮົານີ້ແມ່ນ ຈະຊ່ວຍໃນການຄິດໄລ່ຫາການປ່ອຍທາດໄດເຮືອນແກ້ວຂອງໃນແຕ່ລະປະເພດນີ້ ທີ່ຂຶ້ນກັບກິດຈະກຳເນາະ ຫຼືວ່າການດຳເນີນງານຂອງສະຖານທີ່ບໍລິການທາງດ້ານສາທາລະນະສຸກທີ່ແຕກຕ່າງກັນໄປເນາະ, ເຊິ່ງຈະສາມາດກຳນົດເປັນແຕ່ລະໝວດໝູ່ໄດ້ຢ່າງລະອຽດ. ຕົວນີ້ກໍຈະແມ່ນເສັ້ນສະແດງ ແລ້ວກໍກຣາຟເນາະ ທີ່ວ່າພລັອດອອກມາຈາກທາງ Excel ຂອງພວກເຮົາ, ເຊິ່ງວ່າກໍຈະໄດ້ມີການຈຳແນກໝວດໝູ່ເນາະ, ຍົກຕົວຢ່າງກໍຄືການຈູດຂີ້ເຫຍື້ອ, ການເຮັດປຸຍໝັກຕ່າງໆ, ເຊັ່ນໄດ້ວ່າ ໃນຕົວຢ່າງນີ້ແມ່ນເຄື່ອງພົ່ນຢານີ້, ເຄື່ອງພົ່ນຢາພວກທີ່ວ່າເປັນພະຍາດຫອບຫືດນີ້ ແມ່ນມີການປ່ອຍມົນລະພິດອອກມາຫຼາຍທີ່ສຸດເນາະ ຖ້າທຽບເປັນເປີເຊັນ. ແລ້ວກໍຈະມີຂອບເຂດຕ່າງໆນີ້ ກໍຈະມີສະຫຼຸບເນາະ. ຕົວນີ້ແມ່ນເຮົາຈະເຫັນໄດ້ໂດຍທີ່ເຮົາເບິ່ງທີ່ໜ້າຕ່າງຜົນລັບເນາະຂອງ Excel, ເຮົາຈະໄດ້ມີການເຫັນຫຼັງຈາກທີ່ເຮົາເຂົ້າໄປສູ່ການນຳໃຊ້ Excel ນະເຈົ້າ. ຕົວນີ້ ອັນນີ້ກໍຄືກັນເນາະເຈົ້າເນາະ, ມັນກໍຈະມີຍົກແຍກໝວດໝູ່ໃຫ້ເບິ່ງວ່າ ໃນແຕ່ລະໝວດໝູ່ນີ້ແມ່ນ ຍົກຕົວຢ່າງວ່າແມ່ນໃນປີ 2020 ເນາະ, ຂໍ້ມູນຕົວນີ້ແມ່ນໃນຂອງແຕ່ລະປະເທດນີ້ແມ່ນຖືວ່າໂດຍສະເລ່ຍນີ້ແມ່ນພະລັງງານອຸດສາຫະກຳນີ້, ພາກອຸດສາຫະກຳນີ້ແມ່ນປ່ອຍ CO ເຮືອນແກ້ວນີ້ມັນຫຼາຍສຸດເນາະ, ຕໍ່ມາກໍຊິແມ່ນອຸດສາຫະກຳຜະລິດ ແລະ ກໍ່ສ້າງເນາະ, ແລ້ວກໍຈະມີຂົນສົ່ງ ແລະ ຂະແໜງອື່ນໆເນາະເຈົ້າ ຕົວນີ້. ສະນັ້ນແລ້ວຄຳຖາມກໍຄື ຍ້ອນຫຍັງຈຶ່ງຈຳເປັນຕ້ອງຄາດຄະເນປະລິມານການປ່ອຍເຮືອນແກ້ວ? ກໍຄືທີ່ເຮົາຮູ້ເນາະວ່າ ຈຸດປະສົງຂອງໂຄງການພວກເຮົາແມ່ນເພື່ອຫຍັງ? ໜຶ່ງເນາະ, ຈຸດປະສົງໂຄງການພວກເຮົາ ໜຶ່ງນີ້ກໍຄື ເພື່ອດຳເນີນການວາງແຜນເນາະ, ກຳນົດເປົ້າໝາຍຫຼຸດຜ່ອນການປ່ອຍທາດໄອເຮືອນແກ້ວ ເຈົ້າ. ສອງກໍແມ່ນເພື່ອຕັດສິນໃຈເນາະ, ເພື່ອທີ່ຈະຍົກລະດັບເນາະ ຫຼືວ່າອັບເກຣດເນາະ ຫຼືວ່າຍົກລະດັບພວກໂຄງລ່າງພື້ນຖານຕ່າງໆຂອງສຸກສາລາ ຫຼືວ່າສະຖານີບໍລິການທາງດ້ານສາທາລະນະສຸກ ໂດຍນຳໃຊ້ຂໍ້ມູນການປ່ອຍທາດໄອເຮືອນແກ້ວເນາະ ເພື່ອທີ່ຈະກຳນົດໂອກາດໃນການຫຼຸດຜ່ອນເນາະ ແລ້ວກະເພື່ອເຮັດໃຫ້ເປັນກຳນົດຈຸດສຸມເນາະ ໃນການດຳເນີນການຫຼຸດຜ່ອນການປ່ອຍອາຍເຮືອນແກ້ວ ໂດຍສະເພາະແມ່ນເວລາທີ່ມີຊັບພະຍາກອນທີ່ຈຳກັດເນາະ ວ່າຖ້າເຮົາມີຊັບພະຍາກອນທີ່ຈຳກັດ ກໍຄືຍົກຕົວຢ່າງວ່າເຮົາມີງົບປະມານທີ່ຈຳກັດເນາະ ເຮົາຄວນຈະເອົາໄປສຸມໃສ່ການຫຼຸດຜ່ອນໃນຂອບເຂດໃດ? ກໍຄືທີ່ຂ້າພະເຈົ້າອະທິບາຍໄປ ຍົກຕົວຢ່າງກໍຄືວ່າ ສົມມຸດວ່າໃນຂອບເຂດທີສອງເນາະ ກໍຄືຂອບເຂດທີສອງກໍຄືການຊື້ໄຟຟ້າເຮົາເນາະ ຖ້າວ່າມີການປ່ອຍທາດອາຍເຮືອນແກ້ວທີ່ຫຼາຍເນາະ ເຮົາອາດຈະຄວນໄປລົງທຶນໃນການຕິດຕັ້ງໂຊລາເຊວຫຼືບໍ່? ຫຼືວ່າຖ້າວ່າເປັນຂອບເຂດທີສອງເນາະ ເລື່ອນຂອບເຂດທີໜຶ່ງເນາະ ກໍຄືການນຳໃຊ້ນ້ຳມັນຫຼາຍເນາະ ເຮົາອາດຈະໄປນຳໃຊ້ພວກອຸປະກອນອື່ນໆ ອຸປະກອນພວກໄຟຟ້າ ອຸປະກອນທີ່ວ່ານຳໃຊ້ໄຟຟ້າ ຢ່າງເຊັ່ນ ອຸປະກອນພວກລົດໄຟຟ້າບໍຊີ້ ເພື່ອທີ່ຈະ ຈັກຕັດຫຍ້າໄຟຟ້າບໍຊີ້ ເພື່ອທີ່ຈະໃຫ້ເຮົານີ້ຫຼຸດຜ່ອນການນຳໃຊ້ນ້ຳມັນນີ້ຫຼາຍຂຶ້ນເນາະເຈົ້າເນາະ ໂຕນີ້. ເຊິ່ງວ່າໂຕນີ້ກໍຖືວ່າ CAC Tool ຫຼືວ່າເຄື່ອງມື Excel Tool ນີ້ກໍຊິເປັນອຸປະກອນໂຕຕັ້ງໂຕຕົ້ນເນາະ ທີ່ວ່າໃນການຄິດໄລ່ ແລະກະການກຳນົດ ເພື່ອໃຫ້ເຮົານຳໃຊ້ຂໍ້ມູນທີ່ໄດ້ຮັບ ຜົນລັບທີ່ໄດ້ຮັບຈາກເຄື່ອງມືໂຕນີ້ໄປຜັນຂະຫຍາຍສູ່ການຫຼຸດຜ່ອນໂດຍນຳໃຊ້ຊັບພະຍາກອນທີ່ຈຳກັດເນາະເຈົ້າ. ໂດຍ ໂຕນີ້ກໍຈະແມ່ນພາບອະທິບາຍໂດຍສັງລວມເນາະວ່າ ໃນແຕ່ລະຂອບເຂດນີ້ແມ່ນເຮັດໃຫ້ເກີດຫຍັງໄດ້ຈັ່ງໃດແດ່. ຍົກຕົວຢ່າງກໍຄື scope 1 ເນາະ scope 1 ນີ້ແມ່ນ scope ຫຼືວ່າພາສາລາວກໍຄືວ່າການປ່ອຍໂດຍກົງເນາະ. ການປ່ອຍໂດຍກົງນີ້ກໍຄືການປ່ອຍໂດຍທາງກົງຈາກສຸກສາລາ ຫຼືວ່າໂຮງໝໍເຮົາເນາະ ກໍຄືເກີດການປ່ອຍທີ່ວ່າເກີດຂຶ້ນພາຍໃນຂອບເຂດໂຮງໝໍ ທີ່ວ່າເກີດມົນລະພິດເນາະ ກໍຄືໃນຮູບນີ້ກໍຈະມີການປ່ອຍໂດຍອຸປະກອນເຄື່ອນທີ່ ຢ່າງເຊັ່ນ ສຸກສາລາເຮົາມີລົດໂຮງໝໍເຮົາເນາະ ເປັນເຈົ້າຂອງໂດຍສຸກສາລາເອງ ເປັນການປ່ອຍໂດຍໃຊ້ການເຄື່ອນທີ່ຈາກລົດໂຮງໝໍທີ່ວ່າໃຊ້ນ້ຳມັນເຂົ້າໄປ ເຮັດໃຫ້ມີການປ່ອຍມົນລະພິດຈາກທໍ່ໄອເສຍອອກມາ ຫຼືວ່າຈະເປັນການປ່ອຍແບບ ຫຼືຄືການປ່ອຍໂດຍການຈູດຂີ້ເຫຍື້ອໃສ່ເຕົາເຜົາ ຫຼືວ່າໃສ່ເຕົາ ຫຼືວ່າໃສ່ຂຸດຂຸມຈູດຂີ້ເຫຍື້ອບໍ ຫຼືວ່າການປ່ອຍຈາກການດົມຢາເນາະ ຫຼືວ່າການນຳໃຊ້ອຸປະກອນເຮັດຄວາມເຢັນເນາະ ກໍຄືຈະມີພວກ ຕູ້ເຢັນຫຍັງຕ່າງໆ ທີ່ວ່າ ຖ້າວ່າມີການເຕີມສານເນາະ ກໍຄືແອເຮົາເນາະ ຖ້າວ່າເຮົາມີການເຕີມແອໃນ ສົມມຸດວ່າຍົກຕົວຢ່າງ 3 ປີມີການເຕີມແອ ແມ່ນກໍຈະຖືກນັບວ່າເຕີມສານນັ້ນເຮັດໃຫ້ເກີດມົນລະພິດເນາະເຈົ້າ. ແລ້ວກໍຂໍ້ປະເພດທີສອງເນາະ ກໍຈະມີ indirect ເນາະ ກໍຄືໄຟຟ້າເນາະ ເປັນຕົ້ນຕໍເນາະ ເຊິ່ງວ່າໄຟຟ້ານີ້ແມ່ນເຮົາບໍ່ໄດ້ປ່ອຍໂດຍກົງເນາະ ແຕ່ເຮົາປ່ອຍໂດຍທາງອ້ອມ ໂດຍເຮົາຊື້ໄຟຟ້າມາຈາກ ຍົກຕົວຢ່າງວ່າ ປະເທດລາວເຮົາຊື້ໄຟຟ້າມາຈາກໄຟຟ້າລາວເຮົາ ເຊິ່ງວ່າໄຟຟ້າລາວອາດຈະຊື້ໄຟຟ້າມາຈາກໂຮງງານໄຟຟ້າຖ່ານຫີນ ເຊິ່ງວ່າອາດຈະເຮັດໃຫ້ເກີດມົນລະພິດໂດຍທາງອ້ອມເນາະເຈົ້າ ຫຼືວ່າຊື້ໄຟຟ້າມາຈາກເຂື່ອນໄຟຟ້າພະລັງງານນ້ຳເນາະ ກໍຈະມີການປ່ອຍມົນລະພິດໃນປະລິມານທີ່ແຕກຕ່າງກັນໄປໃນໝວດໝູ່ຂອງແຕ່ລະແຫຼ່ງກຳເນີດຜະລິດ ແຫຼ່ງກຳເນີດທີ່ຜະລິດໄຟຟ້າໃຫ້ພວກເຮົາໄດ້ມານຳໃຊ້ເນາະເຈົ້າ. ແລ້ວກໍສະໂຄບທີສາມເນາະ ກໍຊິເປັນ indirect ຄືກັນ ກໍຄືເປັນສະໂຄບທີ່ວ່າການປ່ອຍທາງອ້ອມເນາະ ກໍຄືການປ່ອຍຈາກການຈູດຂີ້ເຫຍື້ອ ຫຼືວ່າການກຳຈັດຂີ້ເຫຍື້ອໃນທີ່ບໍ່ເກີດຂຶ້ນໃນສຸກສາລາ ແຕ່ວ່າພວກເຮົາຍົກຕົວຢ່າງວ່າເຮົາໄດ້ນຳເອົາຂີ້ເຫຍື້ອຂອງພວກເຮົາສົ່ງອອກເນາະ ກໍຄືສົມມຸດວ່າເຮົາໄດ້ເອົາອຸປະກອນ ຂີ້ເຫຍື້ອຕິດເຊື້ອ ຫຼືວ່າຂີ້ເຫຍື້ອອັນຕະລາຍເນາະ ທີ່ພວກເຮົາບໍ່ສາມາດກຳຈັດໄດ້ຢູ່ສຸກສາລາ ອອກໄປໃຫ້ກັບສາທາເມືອງ ເພື່ອທີ່ຈະເພິ່ນໄດ້ມາເກັບ ເພິ່ນໄດ້ລົງມາເກັບ ເພື່ອທີ່ຈະນຳໄປຈູດ ກໍຖືວ່າເປັນການຈູດໄປທາງອ້ອມເນາະ ຫຼືວ່າການເດີນທາງຂອງພະນັກງານ ການເດີນທາງຂອງພະນັກງານ ການເດີນທາງຂອງຄົນເຈັບ ການເດີນທາງເພື່ອໄປເຂົ້າຮ່ວມວຽກທາງການເນາະເຈົ້າ. ແລ້ວກໍຈະມີຕ່ອງໂສ້ສະໜອງພິເສດເນາະ ກໍຈະເປັນອັນສຸດທ້າຍນະ ທີ່ວ່າກໍຖືວ່າມີຄວາມສຳຄັນເຊັ່ນກັນ ກໍຄືຕ່ອງໂສ້ ກໍຄືໝາຍເຖິງວ່າ supply chain ເນາະ ກໍຄືໝາຍເຖິງວ່າຕ່ອງໂສ້ການສະໜອງ ກໍຄືຍົກຕົວຢ່າງວ່າ ຖ້າວ່າສຸກສາລາເຮົາມີພວກຢາຕ່າງໆ ພວກເຂັມສີດຢາ ອຸປະກອນການແພດຕ່າງໆ ອຸປະກອນກໍ່ສ້າງຕ່າງໆ ອາຫານຕ່າງໆ ທີ່ວ່າໄດ້ມີການຈັດສົ່ງ ແລະ ຈັດຊື້ ເພື່ອທີ່ຈະເຂົ້າມາໃນໂຮງໝໍ ຫຼື ສຸກສາລາ ໂດຍຜ່ານສາທາເມືອງ ຫຼື ສາທາແຂວງ ແມ່ນຈະຖືກໄລ່ເປັນການປ່ອຍແບບທາງອ້ອມນະເຈົ້າ. ເຈົ້າ ສະນັ້ນແລ້ວ ເຮົາມາເຂົ້າຂໍ້ເກນທີໜຶ່ງເລີຍນະເຈົ້າເນາະ ກໍຄືການປ່ອຍທາດອາຍເຮືອນແກ້ວໂດຍທາງກົງນະເຈົ້າ. ໂດຍສຳລັບການປ່ອຍໃນຂອບເຂດທີໜຶ່ງແບບທາງກົງນີ້ ກໍຄືຂ້າພະເຈົ້າໄດ້ອະທິບາຍໃນຮູບພາບທີ່ຜ່ານມາເນາະເຈົ້າ ກໍຄືການປ່ອຍແບບຄົງທີ່, ການປ່ອຍແບບເຄື່ອນທີ່, ການຮົ່ວໄຫຼຂອງທາດອາຍເຮືອນແກ້ວຈາກລະບົບທຳຄວາມເຢັນ ຫຼືວ່າຈາກອຸປະກອນທາງການແພດຕ່າງໆ, ການກຳຈັດຂີ້ເຫຍື້ອພາຍໃນ. ການປ່ອຍແບບຄົງທີ່ນີ້ໝາຍເຖິງຫຍັງ? ກໍຄືທີ່ຂ້າພະເຈົ້າອະທິບາຍໄປເນາະ, ກໍແມ່ນຍົກຕົວຢ່າງວ່າຈຳນວນລວມຂອງນ້ຳມັນເຊື້ອໄຟໃນແຕ່ລະປະເພດທີ່ໃຊ້ໃນປີ ກໍຄືຍົກຕົວຢ່າງວ່າໃນຮູບພາບນີ້ເນາະ, ເຮົາຈະເຫັນເນາະວ່າ ຖ້າວ່າພວກທ່ານມີຈັກປັ່ນໄຟເນາະ, ຍົກຕົວຢ່າງຈັກປັ່ນໄຟ ເຮົາກໍຈະຖືວ່າເປັນການປ່ອຍແບບຄົງທີ່ເນາະ, ເຊິ່ງວ່າມັນເກີດຂຶ້ນໃນລະບົບສະຖານທີ່ສາທາລະນະສຸກຂອງພວກເຮົາ ຫຼືວ່າຈະເປັນການຈູດຂີ້ເຫຍື້ອ ຫຼືວ່າຈະເປັນການເຮັດກິນເນາະ, ເຜົາຖ່ານ ເອົາຖ່ານມາເຮັດກິນເນາະ, ອັນນີ້ກໍຖືວ່າເປັນການເກີດຂຶ້ນໃນຂອບເຂດສຸກສາລາຂອງພວກເຮົາ, ກໍຖືວ່າເປັນການເຜົາໄໝ້ແບບຄົງທີ່ເນາະ. ເຊິ່ງວ່າການເຜົາໄໝ້ແບບຄົງທີ່ນີ້ແມ່ນ ກໍຈະມີຢູ່ຫຼັກໆ ແມ່ນກໍຈະມີເນາະເຈົ້າ, ມີປະເພດນ້ຳມັນເຊື້ອໄຟເນາະ, ຂຶ້ນກັບປະເພດນ້ຳມັນເຊື້ອໄຟ, ເຊິ່ງວ່າແກັສທຳມະຊາດ, ແກັສທຳມະຊາດນີ້ແມ່ນ ຂ້າພະເຈົ້າຄິດວ່າໃນປະເທດເຮົານີ້ແມ່ນບໍ່ໄດ້ໃຊ້ເນາະເຈົ້າ, ກໍຄືກັບ ຫຼືວ່າຈະເປັນແກັສປີໂຕຣລຽມ, ແກັສທຳມະຊາດ ແກັສປີໂຕຣລຽມນີ້ແມ່ນ ກໍຖືວ່າ ແກັສປີໂຕຣລຽມນີ້ກໍຈະແມ່ນບັ້ງແກັສເນາະ ຫຼືວ່າເຕົາ ບັ້ງ ຖັງແກັສເນາະ, ຖັງແກັສທີ່ພວກເຮົານຳໃຊ້ໃນຄົວກິນຫັ້ນນະເຈົ້າ. ເຖິງວ່າຂ້າພະເຈົ້າກໍຄິດວ່າພວກເຮົາອາດຈະບໍ່ໄດ້ນຳໃຊ້ເນາະ ສ່ວນຫຼາຍແລ້ວ, ເພາະວ່າໃນຂອບເຂດຫ່າງໄກສອກຫຼີກ ຫຼືວ່າຂອບເຂດທາງຊົນນະບົດນີ້ ແມ່ນຖືວ່າການຂົນສົ່ງ ແລະ ການບໍລິການນີ້ ໃນພວກແກັສປີໂຕຣລຽມເຫຼວ ແລະ ແກັສທຳມະຊາດນີ້ ກໍຖືວ່າແມ່ນຈຳກັດ ແລະ ກໍບໍ່ມີເນາະ. ສະນັ້ນແລ້ວ ຫຼັກໆທີ່ພວກເຮົາຈະສຸມໃສ່ໃນຂອບເຂດນີ້ ໃນ Excel ເຮົານີ້ ກໍຊິແມ່ນນ້ຳມັນແອັດຊັງເນາະ ຫຼືວ່ານ້ຳມັນກາຊວນ. ພ້ອມດຽວກັນນັ້ນກໍຈະມີພວກຖ່ານຫີນ ຫຼືວ່າໄມ້ເນາະເຈົ້າເນາະ, ເຊິ່ງວ່າໃນການຕື່ມນີ້ ເຮົາກໍຈະຕື່ມປະລິມານເປັນຈຳນວນລິດເນາະເຈົ້າເນາະ ໃສ່ໃຫ້ມັນ. ຍົກຕົວຢ່າງວ່າ ຖ້າວ່າການຮ້ອຍຄົງທີ່ຂອງພວກເຮົານີ້ແມ່ນມີນ້ຳມັນໄດຊັງ ເຮົາໃຊ້ນ້ຳມັນໄດຊັງນີ້ແມ່ນ 2,000 ລິດຕໍ່ປີ ເຮົາກຽງ 2,000 ລິດໃສ່ນີ້ ແລ້ວກະໃສ່ເປັນບໍລິມາດຂອງມັນ ມັນກະຈະມີຫົວໜ່ວຍແຕກຕ່າງກັນເນາະ ແຕກຕ່າງກັນ. ຕົວນີ້ເຮົາສາມາດເລື່ອນໄດ້ ດຽວຂ້າພະເຈົ້າຈະອະທິບາຍໃນການນຳໃຊ້ໃນ Excel ເນາະເຈົ້າ ໃນຂັ້ນຕໍ່ໄປ. ເຈົ້າ ການຮ້ອຍແບບເຄື່ອນທີ່ບາດນີ້ ການຮ້ອຍແບບເຄື່ອນທີ່ນີ້ກະແມ່ນຕາມໂຕເລີຍເນາະເຈົ້າ ກະຄືວ່າການເຜົາໄໝ້ທີ່ເກີດຂຶ້ນໂດຍໃຊ້ນ້ຳມັນເຊື້ອໄຟໃນຍານພາຫະນະເນາະ ໃນຂອບເຂດສະຖານີບໍລິການທາງດ້ານສາທາລະນະສຸກ ກະຄືຖ້າວ່າໃນສຸກສາລາຂອງພວກເຮົາ ຫຼືວ່າໂຮງໝໍເມືອງຂອງພວກເຮົານີ້ແມ່ນມີລົດໂຮງໝໍເນາະ ຫຼືເຮົາມີລົດຈັກຕ່າງໆເນາະ ກະຖືວ່າເປັນເຈົ້າຂອງ ຫຼືວ່າມອບໃຫ້ເຮົານີ້ເປັນເຈົ້າຂອງລົດນີ້ນຳໃຊ້ໃນວຽກງານຂອງທາງໂຮງໝໍ ກະຖືວ່າຈັດຢູ່ໃນການເຜົາໄໝ້ແບບຄົງທີ່ ການຮ້ອຍແບບເຄື່ອນທີ່ເນາະ ນອນຢູ່ໃນຂອບເຂດ 3 ນອນຢູ່ໃນຂອບເຂດ 1 ເນາະເຈົ້າ. ແຕ່ຖ້າວ່າການເດີນທາງເນາະ ໄປກັບຂອງພະນັກງານ ແລະ ການເດີນທາງເພື່ອທຸລະກິດ ຫຼືວ່າການເດີນທາງເພື່ອເຂົ້າຮ່ວມວຽກທາງການ ແມ່ນຈະຖືກໄປພິຈາລະນາໃນຂອບເຂດທີ 3 ເນາະເຈົ້າ. ໂດຍຂໍ້ມູນທີ່ຈຳເປັນກະຄືຈະຄ້າຍຄືກັບການຮ້ອຍແບບຄົງທີ່ເນາະເຈົ້າເນາະ ກະຈະມີພວກປະເພດນ້ຳມັນ ແລ້ວກະຕື່ນຄ່າຕ່າງໆ ໂດຍນຳໃຊ້ Excel ເນາະ ແບບລັກສະນະດຽວກັນເນາະເຈົ້າ. ຕົວນີ້ກະຄືມີນ້ຳມັນໄດຊັງ ນ້ຳມັນກາຊວນເນາະ ເປັນຫຼັກໆ ເຊິ່ງວ່າແກັສທຳມະຊາດນີ້ແມ່ນບ້ານເຮົາແມ່ນບໍ່ໃຊ້ຕົວນີ້. ໂດຍທີ່ວ່າຄຳຖາມທີ່ວ່າມັກພົບເນາະ ກະຄືວ່າພວກເຮົາສາມາດລວມເອົາລົດເຊົ່າເນາະ ຖ້າວ່າເຮົາບໍ່ມີລົດເປັນຂອງຕົວເອງເນາະ ແຕ່ວ່າເຮົາໄປເຊົ່າລົດເນາະ ໃນການນຳສົ່ງຄົນເຈັບບໍ ຫຼືວ່າເຊົ່າລົດໃນການເດີນທາງນີ້ ກະຖືວ່າ ຖ້າຫາກວ່າເນາະ ເຮົາແບ່ງເປັນກໍລະນີເນາະ ຖ້າຫາກວ່າເຮົາເປັນຜູ້ຮັບຜິດຊອບໃນການຈັດຊື້ນ້ຳມັນເຊື້ອໄຟ ແລະ ຮູ້ຊະນິດປະເພດຂອງນ້ຳມັນເຊື້ອໄຟໄດ້ ສະນັ້ນແລ້ວ ເຮົາຈະຖືວ່າສາມາດນຳເອົາຂໍ້ມູນນີ້ເນາະ ໄປຕື່ມໃສ່ການຮ້ອຍແບບເຄື່ອນທີ່ໄດ້ ເມື່ອເຮົາຮູ້ປະລິມານນ້ຳມັນເຊື້ອໄຟເນາະ ທີ່ວ່າລົດນັ້ນເຊົ່າໄດ້ ໂດຍທີ່ເຮົາເປັນຜູ້ຮັບຜິດຊອບໃນການຊື້ນ້ຳມັນເຊື້ອໄຟນັ້ນເນາະເຈົ້າ. ແຕ່ຖ້າວ່າເຮົາບໍ່ໄດ້ມີການນຳໃຊ້ ເຮົາບໍ່ໄດ້ມີການຈັດຊື້ນ້ຳມັນເຊື້ອໄຟ ແມ່ນຖ້າວ່າເຂົາເຈົ້າແມ່ນເຊົ່າລົດແບບຮັບເໝົາເລີຍ ກະຄືຂ້າພະເຈົ້າເປັນຄົນຮັບຜິດຊອບເລື່ອງການຊື້ນ້ຳມັນເຊື້ອໄຟເອງ ກະຖືວ່າມັນຈະຈັດຢູ່ໃນຂອບເຂດທີ 3 ເນາະເຈົ້າ ຕົວນີ້. ແລ້ວພວກເຮົາສາມາດລວມເອົາລົດຍົນໄຟຟ້າ ແລະ ລົດຍົນພະລັງງານໄຮໂດຣເຈນ ຫຼື ລົດຈັກເຂົ້າໃສ່ກັນໄດ້ບໍ່? ໂດຍຕົວນີ້ກະຄືວ່າ ຫາກເປັນລົດຍົນໄຮບຣິດເນາະ ກະຄືມີທັງໃຊ້ໄຟຟ້າ ແລ້ວກະໃຊ້ນ້ຳມັນ, ຄວນລວມເອົານ້ຳມັນເຊື້ອໄຟທີ່ໃຊ້, ບໍ່ຄວນລວມເອົາໄຟຟ້າ. ລົດຍົນໄຟຟ້າ ແລະ ລົດຍົນພະລັງງານໄຮໂດຣເຈນເນາະ ແມ່ນບໍ່ຖືກລວມໃນປະເພດໝວດໝູ່ນີ້ເນາະເຈົ້າ ເພາະວ່າແມ່ນເພິ່ນບໍ່ໄດ້ໃຊ້ນ້ຳມັນ. ງ່າຍເນາະ ຕົວນີ້ເນາະ ກະຄືວ່າລົດໄຟຟ້າ ລົດໄຮໂດຣເຈນ ເຮົາບໍ່ໄດ້ໃຊ້ນ້ຳມັນເນາະ. ສະນັ້ນແລ້ວ ລົດບໍ່ໄດ້ໃຊ້ນ້ຳມັນ ຖືວ່າເປັນລົດທີ່ບໍ່ໄດ້ມີການປ່ອຍມົນລະພິດຈາກການນຳໃຊ້ນ້ຳມັນເຊື້ອໄຟເນາະເຈົ້າ ຕົວນີ້ເຈົ້າ. ແລ້ວກໍຈະມີການປ່ອຍທາດໄອເຮືອນແກ້ວຈາກລະບົບເຮັດຄວາມເຢັນ ແລະ ການດັບເພີງເນາະ. ຕົວນີ້ກໍຈະແມ່ນທີ່ຂ້າພະເຈົ້າອະທິບາຍໄປເນາະ, ກໍຈະມີແອປັບອາກາດເນາະ ແລ້ວກໍມີຕູ້ເຢັນ ແລ້ວກໍຈະມີບັ້ງດັບເພີງເນາະ. ເຊິ່ງວ່າໃນບັ້ງດັບເພີງນີ້ ຖ້າວ່າເຮົາບໍ່ໄດ້ມີການເຕີມສານເນາະ, ຖ້າວ່າມັນຍັງຢູ່ໃນສະພາບທີ່ມີຄວາມດັນ ຍັງຢູ່ໃນອຸພາບເກນປົກກະຕິ, ຕົວນີ້ມັນຈະເປັນສີຂຽວເນາະ. ຖ້າວ່າລູກສອນມັນຖືກສີຂຽວ ຖືວ່າເຮົາບໍ່ໄດ້ມີການເຕີມສານ, ກໍຖືວ່າເຮົາກໍບໍ່ໄດ້ນັບເຂົ້າໃນປີນັ້ນທີ່ເຮົານຳມາປະເມີນໃນການປ່ອຍທາດໄອເຮືອນແກ້ວເນາະເຈົ້າ ຕົວນີ້. ໂດຍ ເຊິ່ງວ່າຂ້າພະເຈົ້າອະທິບາຍໄປເນາະ, ມັນກໍຈະມີພວກຕູ້ເຢັນເນາະ ແລ້ວກໍມີພວກຕູ້ແຊ່ຢາ ຫຼືວ່າຕູ້ແຊ່ວັກຊີນເນາະ. ຕົວນີ້ແມ່ນກໍຈະມາຕື່ມໃສ່ໃນ Excel ເນາະເຈົ້າ, ແລ້ວກໍຕື່ມຄ່າໃສ່. ຂ້າພະເຈົ້າຈະອະທິບາຍເພີ່ມເຕີມໃນການນຳຕື່ມໃນພາຍຫຼັງ. ແລ້ວພວກເຮົາສາມາດຫາຂໍ້ມູນພວກນີ້ໄດ້ຢູ່ໃສເນາະ? ກໍຄືວ່າ ຍົກຕົວຢ່າງເນາະ ສຳລັບອຸປະກອນທີ່ຊື້ ຫຼືວ່າຕື່ມສານນີ້ແມ່ນ ມັນຈະມີ ຍົກຕົວຢ່າງວ່າແອນີ້ແມ່ນມັນກໍຈະມີ ຫຼືວ່າຕູ້ເຢັນນີ້ມັນກໍຈະມີຕິດເນາະ ຕິດຢູ່ໃນສະຕິກເກີ ຫຼືວ່າແຜ່ນສະຕິກເກີດ້ານຫຼັງເນາະ ຂອງແຕ່ລະ ທີ່ວ່າບອກສະເປັກເນາະ ບອກຂໍ້ມູນຕ່າງໆຂອງເຄື່ອງວ່າກິນໄຟຈັກວັດ ໃຊ້ໄຟຈັກໂວນ ແລ້ວກະເຕີມສານຫຍັງ ໃຊ້ສານຫຍັງເນາະ. ໂຕນີ້ແມ່ນຕົວຢ່າງວ່າຂ້າພະເຈົ້າຈະເອົາຕົວຢ່າງໃຫ້ເບິ່ງນະເຈົ້າ. ໂດຍຍົກຕົວຢ່າງກໍຄືວ່າເພື່ອໃຫ້ເຫັນພາບເນາະ ຂ້າພະເຈົ້າໄດ້ຂໍຍົກຕົວຢ່າງກໍຄືວ່າໂຕນີ້ເນາະ ເຊິ່ງວ່າພວກເຮົາຈະເຫັນເນາະວ່າມັນຈະມີເນາະ refrigerator ກໍຄືເປັນ freezer ເປັນຕູ້ເຢັນເນາະ ເຊິ່ງວ່າມັນກໍຈະມີບອກເນາະວ່າເຮົາໃຊ້ໄຟເທົ່າໃດ ກິນກຳລັງໄຟຈັກວັດເນາະ. ແຕ່ວ່າສິ່ງທີ່ເຮົາຕ້ອງການນີ້ແມ່ນເຮົາຢາກຮູ້ວ່າໃນຕູ້ເຢັນນີ້ແມ່ນເຮົາໃຊ້ສານທຳຄວາມເຢັນເນາະ ກໍຄືວ່າເປັນປະເພດໃດ ມັນກໍຈະມີບອກເນາະວ່າເປັນ R134 ເນາະ ປະລິມານ 150 ກຣາມເນາະ ໂຕນີ້ ໂດຍ R134 150 ກຣາມ ເຊິ່ງວ່າໂຕນີ້ນີ້ເອງທີ່ວ່າເປັນໂຕທີ່ເຮົາສາມາດຢາກໄດ້ຂໍ້ມູນເນາະ ເກັບກຳຂໍ້ມູນເພື່ອທີ່ຈະເອົາມາຄຳນວນຫາປະລິມານການປ່ອຍເຮືອນແກ້ວນະເຈົ້າ. ເຈົ້າ ສະນັ້ນແລ້ວ ຖ້າວ່າຫາໄດ້ຢູ່ໃສ ແມ່ນຫຼັກໆແລ້ວແມ່ນພວກລະບົບທຳຄວາມເຢັນ ແລະ ການຖັງດັບເພີງ ຫຼືວ່າຖັງອົກຊີເຈນຫຍັງຕ່າງໆນີ້ ແມ່ນເຮົາສາມາດ ມັນຈະມີສະຕິກເກີຕິດເນາະ ສາມາດເບິ່ງໄດ້. ເຊິ່ງວ່າການຕື່ມລະບົບທຳຄວາມເຢັນນີ້ແມ່ນເຮົາຈະຕ້ອງໄດ້ມາທີ່ໝວດໝູ່ການເຮັດທຳຄວາມເຢັນເນາະເຈົ້າເນາະ ແລ້ວກໍຈະໄດ້ມາຕື່ມເນາະ ຄືຍົກຕົວຢ່າງໂດຍສັງເຂບກໍຄືຈະມີປະເພດເນາະ ມີອາຍແກັສທີ່ວ່າຂ້າພະເຈົ້າໄດ້ນຳທ່ານໄປເບິ່ງໃນຮູບເມື່ອກີ້ເນາະ ແລ້ວກະອຸປະກອນນີ້ຖືກເຕີມສານຫຼືບໍ່ ສານ ປະລິມານເຕີມສານແມ່ນເຕີມເທົ່າໃດ. ສົມມຸດວ່າຍົກຕົວຢ່າງວ່າເມື່ອກີ້ແມ່ນ 150 ກຣາມເນາະ ຖ້າວ່າມັນຮົ່ວອອກໝົດເນາະ ກໍຖືວ່າເຮົາໄດ້ເຕີມໃໝ່ກໍເປັນ 150 ກຣາມເນາະ. ໂຕນີ້ກໍແມ່ນເຮົາສາມາດຮູ້ໄດ້ນີ້ ກໍແມ່ນຈະແມ່ນຂຶ້ນກັບຖ້າວ່າເວລາທີ່ອຸປະກອນທຳຄວາມເຢັນຂອງເຮົາເພເນາະ ແລະ ຖ້າວ່າມີຊ່າງມາເບິ່ງ ແລະ ຊ່າງເພິ່ນວ່າເພິ່ນໄດ້ຕື່ມສານ ແມ່ນເຮົາສາມາດຖາມນຳເພິ່ນໄດ້ເນາະວ່າເພິ່ນໄດ້ຕື່ມສານເຂົ້າໄປເທົ່າໃດ ປະລິມານເທົ່າໃດ ເພິ່ນກໍຈະ ເພາະວ່າໂຕທີ່ວ່າເພິ່ນຕື່ມສານ ເພິ່ນຈະມີໂຕບັ້ງວັດແທກເນາະ ຄືກັບເວລາ ຍົກຕົວຢ່າງ ເວລາທີ່ເຮົາເຕີມລົມລົດ ມັນກໍຈະມີບອກວ່າເຮົາເຕີມຄວາມດັນເທົ່າໃດໃສ່ກັບລົມລົດຂອງພວກເຮົາເນາະ. ໂຕນີ້ຫຼັກການດຽວກັນເນາະເຈົ້າ. ໂດຍ ແລ້ວກະຈະມີການຕໍ່ມາຄືການປ່ອຍທາດອາຍເຮືອນແກ້ວຈາກອາຍແກັສທາງການແພດ ເຊິ່ງວ່າອາຍແກັສທາງການແພດນີ້ກໍຈະມີພວກອາຍແກັສອົກຊີເຈນເນາະ ຄາບອນໄດອອກໄຊ ໄນໂຕຣເຈນ ແລ້ວກະໄນຕຣັສອອກໄຊເນາະ. ເຊິ່ງວ່າຫຼັກໆແລ້ວທີ່ວ່າເກີດຂຶ້ນໃນບ້ານເຮົານີ້ກໍຈະແມ່ນພວກອົກຊີເຈນເນາະ ແລ້ວກະຈະມີໄນຕຣັສອອກໄຊເນາະ NO2 ເນາະ ເຊິ່ງວ່າໃຊ້ໃນການເປັນຢາດົມສະຫຼົບເນາະ ໃນການຜ່າຕັດ ແລ້ວກະເປັນຜ່າຕັດໃຫ້ຄົນເຈັບນີ້ຜ່ອນຄາຍເນາະ ພວກໄນໂຕຣເຈນຕ່າງໆໃຫ້ຜ່ອນຄາຍກ່ອນທີ່ຈະເຂົ້າຮັບການຜ່າຕັດເນາະເຈົ້າ ໂຕນີ້. ເຊິ່ງວ່າຫຼັກການຕື່ມກໍຄືກັນເນາະເຈົ້າ ເຊິ່ງວ່າເຮົາຈະຕ້ອງໄດ້ມາທີ່ອາຍແກັສທາງການແພດ ພ້ອມທັງຕື່ມປະລິມານບັ້ງລິດທີ່ວ່າເຮົານຳໃຊ້ໃນປີນັ້ນເນາະເຈົ້າ. ແຕ່ຖ້າວ່າຖັງອົກຊີເຈນຂອງພວກເຮົາເປັນອົກຊີເຈນແບບ 99.5% ທີ່ວ່າເປັນອົກຊີເຈນທີ່ນຳໃຊ້ໃນຂະແໜງການປິ່ນປົວ ຫຼື ນຳໃຊ້ເຂົ້າໃນການທີ່ວ່າຖ້າວ່າຄົນເຈັບມີຮູ້ສຶກເມື່ອຍ ແລະ ຕ້ອງໄດ້ດົມອົກຊີເຈນ ຂາດອາກາດ ຕ້ອງໂອຍອົກຊີເຈນນີ້ ແມ່ນຈະຖືວ່າແມ່ນບໍ່ໄດ້ປ່ອຍນະ ເພາະວ່າເປັນອົກຊີເຈນທີ່ວ່າ 99.5% ຖືວ່າແມ່ນບໍ່ໄດ້ປ່ອຍມົນລະພິດທາງອາກາດເນາະ. ແຕ່ວ່າຖ້າວ່າມີທາດປະສົມລະຫວ່າງອົກຊີເຈນ ແລະ ໄນຕຣັສອອກໄຊນີ້ ແມ່ນໃຊ້ໃນເປັນເຂົ້າໃນການດົມຢາເນາະ ເພື່ອທີ່ຈະຜ່າຕັດໃຫຍ່ ຫຼືວ່າຜ່າຕັດນ້ອຍຕ່າງໆ ທີ່ວ່າມີຄວາມຈຳເປັນໃນການດົມຢາ ແມ່ນໂຕນີ້ແມ່ນຈະຖືວ່າມີການປ່ອຍເນາະ. ຖ້າວ່າສຸກສາລາ ຫຼືວ່າຖ້າວ່າໂຮງໝໍເມືອງເຮົາຕ່າງໆ ມີການນຳໃຊ້ທາດໄນຕຣັສອອກໄຊນີ້ໃນການດົມຢານີ້ ກໍຖືວ່າຕ້ອງໄດ້ມາ ເຮົາສາມາດໄປເບິ່ງທີ່ຖັງ ໄນໂຕຣເຈນ ໄນຕຣັດອອກໄຊຕົວນັ້ນໄດ້ເນາະ ວ່າມັນມີປະລິມານເທົ່າໃດນີ້ ເຮົາສາມາດ ແລ້ວກໍມາຂຽນໃສ່ເປັນຫົວໜ່ວຍກໍຊິເປັນລິດເນາະ ຕົວນີ້ເຈົ້າ. ຕົວນັ້ນກໍຖືວ່າເປັນໝົດເນາະ ສຳລັບຂອບເຂດທີໜຶ່ງເນາະ. ແລ້ວບັດນີ້ເຮົາມາຂອບເຂດທີສອງເນາະ, ຂອບເຂດທີສອງນີ້ກໍແມ່ນການປ່ອຍທາດອາຍເຮືອນແກ້ວໂດຍທາງອ້ອມເນາະເຈົ້າ. ທາງອ້ອມທີ່ເຂົາຈະອະທິບາຍກໍຄື ຍົກຕົວຢ່າງວ່າໃນປະເທດລາວເຮົານີ້ກໍຊິມີການປ່ອຍໂດຍຊື້ໄຟຟ້າເນາະ ຈາກທາງໄຟຟ້າລາວເນາະ, ຊື້ໄຟຟ້າໂດຍໄຟຟ້າລາວ. ຂໍ້ມູນທີ່ຈຳເປັນນີ້ກໍຊິແມ່ນ ເຮົາຕ້ອງການຮູ້ການຊົມໃຊ້ໄຟຟ້າທັງໝົດເນາະ ໃນ 1 ປີເນາະ. ໂດຍຂໍ້ມູນທີ່ໃຊ້ໃນການເກັບກຳນີ້ກໍຊິແມ່ນ ອາດຈະເປັນບິນໄຟຟ້າເນາະ, ເພາະວ່າບິນໄຟຟ້າຂອງພວກເຮົານີ້ແມ່ນ ມັນຈະມີບອກກິໂລວັດໂມງເນາະ. ຂ້າພະເຈົ້າຂໍນຳເອົາຮູບພາບຂຶ້ນມາເນາະ ເພື່ອທີ່ຈະອະທິບາຍຂອງທ່ານ. ເຈົ້າ, ຍົກຕົວຢ່າງຕົວນີ້ນະເຈົ້າ, ກໍຄືຍົກຕົວຢ່າງ ຂໍອະນຸຍາດຊູມນິດໜຶ່ງເນາະເຈົ້າ. ຍົກຕົວຢ່າງເນາະວ່າບິນໄຟຟ້າເນາະ ວ່າມັນຈະມີບອກເນາະວ່າພະລັງງານເຮົາຊົມໃຊ້ນີ້ແມ່ນເທົ່າໃດເນາະ. ພະລັງງານຊົມໃຊ້ໃນເດືອນນີ້ເນາະ ຕົວຢ່າງວ່າ 501 ເນາະ. ຖ້າຫາກວ່າເຮົາບໍ່ໄດ້ມີການເກັບກຳເປັນໃນແຕ່ລະເດືອນເນາະ, ເຮົາສາມາດໄປເບິ່ງຄືນເນາະ ຫຼືວ່າເບິ່ງຄືນນຳບິນໄຟຟ້າທີ່ເຮົາໄປຈ່າຍໄປ ມັນຈະມີພະລັງງານບອກວ່າ 501 ເນາະ. ອັນຂອງນີ້ແມ່ນເດືອນໜຶ່ງແມ່ນ 501 ກິໂລວັດໂມງ, ເດືອນສອງແມ່ນ 502, ເດືອນສາມແມ່ນ 700 ເຮົາກໍບວກກັນເປັນປີໜຶ່ງເນາະ ເພື່ອທີ່ຈະເອົາມາຄິດໄລ່ເຂົ້າໃນ Excel ຂອງພວກເຮົາ. ແຕ່ຖ້າວ່າທ່ານບໍ່ມີໃບບິນນີ້ເນາະ, ຂ້າພະເຈົ້າເຊື່ອວ່າເນາະ ຕົວຢ່າງວ່າໃນການໄປຝຶກອົບຮົມທີ່ສາລະວັນເນາະ ເປັນການຝຶກອົບຮົມແບບນຳຮ່ອງເນາະ, ເຊິ່ງກໍໄດ້ເຫັນບັນຫາວ່າບາງສຸກສາລາແມ່ນເພິ່ນກໍບໍ່ໄດ້ມີການເກັບກຳເນາະ ເພາະວ່າເພິ່ນບໍ່ໄດ້ຈ່າຍຄ່າໄຟເອງເນາະ. ສະນັ້ນແລ້ວ ຜູ້ທີ່ວ່າຮັບຜິດຊອບການຈ່າຍຄ່າໄຟກໍຄືແມ່ນຈະເປັນສາທາເມືອງເນາະ. ເຮົາກໍສາມາດໄປສອບຖາມຂໍ້ມູນນຳສາທາເມືອງໄດ້ເນາະ ໂຕນີ້ ເພາະວ່າແຕ່ລະບ່ອນກໍຈະມີການຈ່າຍຄ່າໄຟຟ້າທີ່ແຕກຕ່າງກັນເນາະ. ບາງສຸກສາລາກໍຈະຈ່າຍເອງເລີຍ ເພິ່ນກໍຈະມີຂໍ້ມູນໂຕນີ້, ບາງສຸກສາລາເພິ່ນກໍບໍ່ມີ, ເຮົາກໍສາມາດໄປສອບຖາມສາທາເມືອງທີ່ວ່າເປັນພະແນກບໍລິຫານເນາະ, ເພິ່ນເປັນຜູ້ເກັບກຳຂໍ້ມູນ ແລະ ເປັນຜູ້ເບີກຈ່າຍໃຫ້ແຕ່ລະສຸກສາລານະເຈົ້າ. ເຈົ້າ ແລ້ວກໍເຂົ້າມາອີກຄັ້ງເນາະ, ຄຳຖາມທີ່ມັກພົບແມ່ນ ຫາກສະຖານທີ່ໃຫ້ບໍລິການທາງດ້ານສາທາລະນະສຸກໄດ້ຊື້ພະລັງງານທົດແທນ ສາມາດລວມເອົາເຂົ້າເປັນໃນປະເພດໝວດໝູ່ນີ້ໄດ້ບໍ່? ຄຳຕອບກໍຄືບໍ່ເນາະ, ເພາະວ່າສະເພາະໄຟຟ້າທີ່ຊື້ຈາກຜູ້ໃຫ້ບໍລິການທີ່ບໍ່ຢູ່ພາຍໃຕ້ສັນຍາຊື້ຂາຍພະລັງງານທົດແທນ ຈຶ່ງຈະຖືກກວມລວມມາໃນໝວດໝູ່ນີ້. ກໍຄືວ່າ ຖ້າຫາກວ່າເຮົາຊື້ໄຟຟ້າມາເປັນພະລັງງານທົດແທນເນາະ, ເປັນພະລັງງານທີ່ບໍ່ປ່ອຍມົນລະພິດ, ຍົກຕົວຢ່າງວ່າໂຊລາເຊວນີ້ຕ່າງໆ ກໍຖືວ່າແມ່ນບໍ່ໄດ້ມີການປ່ອຍມົນລະພິດ, ສະນັ້ນແລ້ວຈະຖືວ່າບໍ່ນັບເນາະ. ຫາກມີເຄື່ອງປັ່ນໄຟຟ້າສຳຮອງໃນສະຖານທີ່ບໍລິການທາງດ້ານສາທາລະນະສຸກ ສາມາດລວມເຂົ້າໃນປະເພດໝວດໝູ່ນີ້ໄດ້ບໍ່ເນາະ? ຄືເກົ່າເນາະ, ກໍຄືເຄື່ອງປັ່ນໄຟຟ້າສຳຮອງນີ້ແມ່ນບໍ່ໄດ້ເປັນພະລັງງານທົດແທນເນາະ. ເພາະວ່າຍົກຕົວຢ່າງວ່າມັນນອນຢູ່ໃນຂອບເຂດທີໜຶ່ງແລ້ວເນາະ, ກໍຄືໄຟຟ້າສຳຮອງນີ້ແມ່ນເຮົາໃຊ້ນ້ຳມັນເຊື້ອໄຟເນາະ, ສະນັ້ນແລ້ວເຮົາຈະສາມາດເອົານ້ຳມັນເຊື້ອໄຟນີ້ໄປຄິດໄລ່ຫາມົນລະພິດ ຫຼືວ່າການປ່ອຍທາດອາຍເຮືອນແກ້ວໃນຂອບເຂດທີໜຶ່ງທີ່ຂ້າພະເຈົ້າອະທິບາຍໄປ. ແຕ່ວ່າສຳລັບຖ້າຫາກວ່າເຄື່ອງປັ່ນໄຟຟ້ານັ້ນມັນເປັນມາຈາກໂຊລາເຊວເນາະ, ແມ່ນກໍບໍ່ລວມຄືເກົ່າເນາະ, ເພາະວ່າໂຊລາເຊວເປັນພະລັງງານທົດແທນ, ກໍຈະບໍ່ລວມໃນຂອບເຂດທີສອງນີ້ຄືກັນເຈົ້າ. ເຈົ້າເນາະ, ອັນໂຕນີ້ກໍແມ່ນຖືວ່າເປັນສະໄລສຸດທ້າຍແລ້ວເນາະ ສຳລັບຂອບເຂດທີໜຶ່ງ ແລະ ຂອບເຂດທີສອງເນາະ. ສະນັ້ນແລ້ວ ຂ້າພະເຈົ້າຂໍສະຫຼຸບກໍຄືແບບງ່າຍໆເນາະ, ສຳລັບຂອບເຂດທີໜຶ່ງ ກໍແມ່ນການປ່ອຍໂດຍທາງກົງເນາະເຈົ້າ, ການປ່ອຍໂດຍທາງກົງ. ແລ້ວຂອບເຂດທີສອງກໍຄືການປ່ອຍໂດຍທາງອ້ອມ. ການປ່ອຍໂດຍທາງກົງກໍຈະມີຢູ່ຫຼັກໆ ແມ່ນມາຈາກການປ່ອຍໂດຍເກີດຂຶ້ນໃນຂອບເຂດສຸກສາລາ ໂດຍນຳໃຊ້ນ້ຳມັນເຊື້ອໄຟ. ສ່ວນການປ່ອຍຂອບເຂດທີສອງ ກໍຄືການປ່ອຍໂດຍການຊື້ພະລັງງານໄຟຟ້າຈາກທາງໄຟຟ້າລາວນະເຈົ້າ. ສະຫຼຸບແບບສັ້ນໆແບບນັ້ນນະເຈົ້າ. ເຈົ້າ, ຂ້າພະເຈົ້າຂໍຈົບ ການບັນລະຍາຍຂອບເຂດທີໜຶ່ງ ແລະ ຂອບເຂດທີສອງ ພຽງແຕ່ເທົ່ານີ້ນະເຈົ້າ. ຂໍຂອບໃຈ.